ສະບາຍດີ. ຂ້ອຍ ສາມສີ ຕອນນີ້ເຮັດວຽກຢູ່ Move Innovation ຫຼືວ່າ ຄອມຄອມ ນັ້ນນະ ເຮັດວຽກກັບບໍລິສັດຄອມຄອມ ແຕ່ສາຂາ Move. ຕອນນີ້ຂ້ອຍເປັນແບບວ່າ ບໍ່ຮູ້ວ່າຕົວເອງມັກອີ່ຫຍັງ ບໍ່ຮູ້ວ່າຕົວເອງຖະໜັດອີ່ຫຍັງ. ຕອນນີ້ມັນເປັນເຄິ່ງໆກາງໆ ຊຶ່ງຂ້ອຍໃຊ້ຊີວິດໄປວັນໆ ຫາເງິນໃຊ້ ເບິດເງິນ ຫາເງິນໃຊ້ ເບິດ ຫາໃຊ້ ເບິດ ຫາໃຊ້ ເບິດ ຫາ. ຄວາມຝັນທີ່ຈິງກໍຄື ຢາກມີທຸລະກິດເປັນຂອງຕົວເອງ ຄືຢາກຂາຍເຄື່ອງໄປນຳ ແລ້ວກະເຮັດຄລິບໄປນຳ. ຄວາມໝາຍຢາກເປັນຢູທູບເບີ. ຕອນນີ້ກໍຖ່າຍໂທລະສັບຮ້ານ ຊຶ່ງໂທລະສັບໂຕນີ້ມັນ ຄວາມຈຳເຕັມ. ກໍເລີຍເອົາໂທລະສັບຮ້ານຖ່າຍ ແລ້ວຊິໂພສລົງຢູ່ຊ່ອງ ສາມສີ VIU SAMSY VIU. ແລະ 10 ປີຂ້າງໜ້າຂ້ອຍຊິອອກ ຂ້ອຍຊິມາເບິ່ງຄລິບນີ້ ວ່າໂຕຂ້ອຍມື້ນີ້ກັບອີກ 10 ປີຂ້າງໜ້າຊິປ່ຽນໄປຫຼາຍສ່ຳໃດ. ຄືຕອນນີ້ຫາກໍເລີກວຽກມາ ກະເປົາບໍ່ທັນໄດ້ຖອດ. ຂ້ອຍຊິມາເບິ່ງວ່າຂ້ອຍກັບອີກ 10 ປີຂ້າງໜ້າຊິເປັນແບບໃດ ຊິປ່ຽນໄປ ຫຼືວ່າຄືເກົ່າ. ຕອນນີ້ກໍເປັນເວລາ 7 ໂມງ 58 ນາທີ. ເລີກວຽກແລ້ວ ເລີຍອອກມາອັດຄລິບ. ຄືແທ້ຈິງ ທີ່ແທ້ລະມັກອັດຄລິບ ມັກເຮັດຄລິບຕັ້ງແຕ່ມັດທະຍົມແຫຼະ ຕັ້ງແຕ່ ມ.5 ເລີ່ມອັດຄລິບຕັ້ງແຕ່ ມ.5. ມ.4 ມ.5 ນີ້ແຫຼະ. ແຕ່ຕອນນີ້ກໍໄດ້ ຕັ້ງຫຼັງຈາກນັ້ນກໍໄດ້ຫຼຸດໆໄປ ຫຼຸດໄປ ເລີ່ມຊິບໍ່ໄດ້ອັດຄລິບ. ເພາະວ່າບໍ່ມີສາເຫດເລີຍນະ ແບບວ່າ ຄືຢາກເຮັດເປັນ ເຮັດຫຍັງກໍຢາກເຄິ່ງໆກາງໆ. ຂ້ອຍຢາກລອງເຮັດແບບຈິງໆຈັງໆ ຊຶ່ງມັນຄືມີຫຍັງສັກຢ່າງນັ້ນແຫຼະ. ຄືຂ້ອຍເປັນຖ້ານັ້ນຖ້ານີ້ ຖ້າມີນີ້ແລ້ວຊິເຮັດ ຖ້າມີນັ້ນແລ້ວຊິເຮັດ ຊຶ່ງຂ້ອຍຈະເປັນແບບນີ້ຕະຫຼອດ. ຊຶ່ງຂ້ອຍຍັງມີ mindset ຢູ່ແບບນີ້ mindset ທີ່ວ່າຖ້ານັ້ນຖ້ານີ້ ຖ້າມີນັ້ນຖ້າມີນີ້ຈັ່ງຊິເຮັດ. ຊຶ່ງຂ້ອຍກຳລັງເປັນຕອນນີ້ ຊຶ່ງ ແລະ ບໍ່ຮູ້ວິທີແກ້ໄຂອີກວ່າຊິເຮັດຈັ່ງໃດ ມັນຈັ່ງ ຊຶ່ງຊິເຮັດຄລິບປຶບເຮັດປັບ ແລະ ເຮັດແບບຈິງຈັງ. ແຕ່ນີ້ເປັນເຄິ່ງໆກາງໆ ຊຶ່ງຊິເຮັດຫຍັງກໍຕາມ ເກືອບທຸກສິ່ງທຸກຢ່າງເລີຍ ຮູ້ສຶກວ່າຕົວເອງເຮັດເຄິ່ງໆກາງໆ ບໍ່ເຕັມຮ້ອຍ. ແລະ ຂ້ອຍຫວັງວ່າ ອີກ 10 ປີຂ້າງໜ້າ ກໍຈະບໍ່ເປັນແບບນີ້. ຂ້ອຍຫວັງວ່າອີກ 10 ປີຂ້າງໜ້າ ຂ້ອຍຊິເຮັດ ຄິດອອກປຶບເຮັດປັບ, ຄິດຢາກອອກກຳລັງກາຍກໍໄປອອກກຳລັງກາຍ, ຄິດຢາກກິນແນວແຊບໆ ໄປກິນແນວແຊບໆ. ຂ້ອຍຫວັງວ່າຊິເປັນແນວນັ້ນໃນອີກ 10 ປີຂ້າງໜ້າ. ແລ້ວຂ້ອຍຊິມາເບິ່ງຈ້ະ. ສິ່ງດຽວທີ່ຂ້ອຍມີຢູ່ຕອນນີ້ຄືຄວາມອົດທົນ. ຄືຄວາມອົດທົນ. ຂ້ອຍເປັນຄົນທີ່ແບບວ່າ ຢູ່ໄດ້ກັບຄົນອື່ນ, ຢູ່ໄດ້ກັບຄົນອື່ນ ແລະ ມີຄວາມອົດທົນສູງ. ຂ້ອຍຍັງຄິດຢູ່ວ່າ ຊິເຮັດຫຍັງຕໍ່ໄປ. ໜຶ່ງ ຢູທູບຄືອັນດັບແລກ. ຄວາມຝັນກໍຄືຢາກເຮັດຢູທູບ ສ້າງລາຍໄດ້ຈາກຢູທູບ. ເປັນຄົນມັກອັດຄລິບ ມັກຕັດຕໍ່ ມັກໂພສລົງແບບລົງໂຊຊຽວຫຍັງ ເພື່ອ ມັນຈະວ່າມັນມ່ວນເວລາມີຄົນມາເບິ່ງ ວ່າເຮົາເຮັດແນວນີ້ນະ ແລ້ວມີຄົນມາຄອມເມັນ ມາສະແດງຄວາມຄິດເຫັນ ມັນເຮັດໃຫ້ເຮົາໃຈຟູ ແລະ ຢາກເຮັດຕໍ່. ຊຶ່ງມັນມີຄວາມສຸກ ມັນເປັນອັນນັ້ນແຫຼະ ມັນມີຄວາມສຸກ. ແລ້ວຂ້ອຍມາຄິດວ່າ ຖ້າໄດ້ເງິນຈາກການອັດຄລິບແບບນີ້ນະ ເພາະວ່າມັນເປັນສິ່ງທີ່ເຮົາມັກ ແລ້ວກະຖ້າເຮົາໄດ້ອັດຄລິບເຮັດສິ່ງທີ່ເຮົາມັກ ແລະ ແຖມຍັງໄດ້ເງິນອີກຈັ່ງຊີ້ນະ ມັນກໍສາມາດເຮັດໄດ້ໄປເລື້ອຍໆ ໂດຍທີ່ເຮົາບໍ່ເມື່ອຍ ເຖິງວ່າເມື່ອຍກະຄຸ້ມ. ແຕ່ກີ້ຄິດວ່າ ຖ້າມີຜູ້ຕິດຕາມຫຼາຍໆກ່ອນ ຕອນເຮັດຕິກຕັອກ ແຕ່ກີ້ອັດຄລິບລົງຕິກຕັອກ ຜູ້ຕິດຕາມ ໂອ້ ດຽວນີ້ ໂອ້ ມີ 100 ມີ 100 ຊິເລີ່ມຈິງຈັງ. ແຕ່ແມ່ນ ໂອ້ ມີ 1000 ຖ້າມີ 1000 ຜູ້ຕິດຕາມນີ້ ຊິເລີ່ມຈິງຈັງແລ້ວ. ບັດມີ 1000 ຜູ້ຕິດຕາມ ມີ 100 ຜູ້ຕິດຕາມ ມີ 1000 ຜູ້ຕິດຕາມແລ້ວ ກໍຍັງຄືເກົ່າ. ໂອ້ ຖ້າມີໄມ ມີໄມດີໆ ກໍມີໄມແລ້ວກໍຄືເກົ່າ. ຊຶ່ງ ໂອເຄ ຈົນມາຮອດຂໍ້ໜຶ່ງ ມາ ຖ້າຊາເລັນຕົວເອງ ຖ້າມີຜູ້ຕິດຕາມ 10000 ຖ້າມີຜູ້ຕິດຕາມ 10000 ຈຶ່ງຊິເຮັດຄລິບຈິງຈັງແບບບໍ່ອາຍຄົນແລ້ວນະ. ຖ້າມີຜູ້ຕິດຕາມ ຕອນນີ້ຢູ່ຕິກຕັອກມີຜູ້ຕິດຕາມ 30000 ປາຍ ກໍຍັງຄືເກົ່າ. ຊຶ່ງ ເຮີ້ຍ ມັນຊິເປັນແບບນີ້ບໍ່ວະ ອ້າງນັ້ນອ້າງນີ້ ຄິດເລື່ອງນີ້ແຕ່ວ່າບໍ່ເຮັດ. ຂ້ອຍຊິມາເບິ່ງເຈົ້າອີກ 10 ປີຂ້າງໜ້າ. ຫວັງວ່າ 10 ປີຂ້າງໜ້າ ເຈົ້າຈະບໍ່ເປັນແນວນີ້. 10 ປີຂ້າງໜ້າເຈົ້າຕ້ອງມີຜູ້ຕິດຕາມ ແລະ ມີຄົນທີ່ມັກເຈົ້າຫຼາຍກວ່ານີ້. ຊຶ່ງມັນເປັນເລື່ອງທີ່ດີຖ້າເຈົ້າເຮັດໄດ້. ຊຶ່ງເພາະວ່າມັກອັດຄລິບຢູ່ແລ້ວເນາະ. ຈາກໄປເບິ່ງຄລິບແລກໆ ກະຮູ້ສຶກແບບ ຕອນນັ້ນຍັງແບບ ກະຍັງແບບເບິ່ງແລ້ວຮູ້ສຶກແບບ ເອີເວີຍ ມີຮອຍຍິ້ມຄືກັນ ກະ ແຕ່ມາຕອນນີ້ຄືແບບປ່ຽນໄປ ຄລິບກະບໍ່ໄດ້ໂພສ. ຢູ່ຢູທູບ. ຕອນນີ້ຊິເລີ່ມປ່ຽນແປງຕົວເອງທີລະໜ້ອຍ ລະໜ້ອຍ ແລະ ອີກ 10 ປີຂ້າງໜ້າ ຊິມາເປີດເບິ່ງຄລິບນີ້ ແລະ ເຈົ້າຍັງຊິເຮັດ ແລະ ເຈົ້າຍັງຊິມີມາຍເຊັດຄືເກົ່າອີກບໍ່? ທີ່ແບບວ່າຄິດນີ້ ແລະ ເຮັດເຄິ່ງໆກາງໆ ໂດຍທີ່ບໍ່ເຕັມທີ່ກັບມັນແບບ 100 ເປີເຊັນ. ສົມມຸດວ່າຄິດຢາກໄປນັ້ນໄປນີ້ກໍໄປບໍ່ລະ ບໍ່ໄປ ເຮັດເຄິ່ງໆກາງໆນະ 50-50 ນະ ໂດຍບໍ່ເຕັມ 100 ຈັກເທື່ອ. ຫວັງວ່າເຈົ້າຊິບໍ່ເປັນແນວນີ້ໃນອີກ 10 ປີຂ້າງໜ້າ. ກໍຂໍຈົບຄລິບພຽງສ່ຳນີ້ເນາະ.